ເຂົ້າປຸ້ນຫວຽດນາມທີ່ມີຂາຍຢູ່ໃນສະຫວັນນະເຂດ ເປີດບໍລິການໃຫ້ເຂົ້າໄປກິນຢູ່ໃນຮ້ານເປັນທີ່ຮຽບຮ້ອຍ. ໃຜທີ່ຢາກລອງກິນລອງຊິມ ຕາມພວກເຮົາມາເລີຍຈ້າ. ເຮົາບໍ່ແນ່ໃຈວ່າເພິ່ນເປີດໃຫ້ເຂົ້າໄປກິນໃນຮ້ານນີ້ແຕ່ຕອນໃດ, ແຕ່ເຮົາພໍໄດ້ຍິນຊື່ສຽງຮຽງນາມເພິ່ນຢູ່ ແຕ່ບໍ່ເຄີຍມາກິນຈັກເທື່ອ, ແຕ່ມື້ນີ້ມີໂອກາດກໍເລີຍຢາກມາລອງກິນລອງຊິມເບິ່ງ. ເຮົາເອງກໍລືມຖ່າຍເສັ້ນທາງໃຫ້ທຸກຄົນເບິ່ງ, ແຕ່ເຮົາຂໍມາບອກເສັ້ນທາງຄ່າວໆເດີ, ຖ້າຜິດພາດປະການໃດກໍຕ້ອງຂໍອະໄພດ້ວຍນະຄະ. ຮ້ານເພິ່ນໜ້າຈະຕັ້ງຢູ່ສີ່ແຍກຮ້ານເຂົ້າຈີ່ແມ່ເບືອມ. ກາຍຮ້ານແໜມເນືອງມາໜ້ອຍໜຶ່ງກໍຈະເຈີຮ້ານເພິ່ນ. ບໍ່ແນ່ໃຈວ່າໂຕນີ້ເຂົາເອີ້ນບ້ານໄຊຍະມຸງຄຸນຫຼືບໍ່, ແຕ່ຖ້າໃຜໄປບໍ່ຮອດຈອດບໍ່ເຖິງ ລົບກວນຄອມເມັນເດີ, ດຽວເຮົາຈະແຈ້ງໂລເຄຊັນໃຫ້ອີກເທື່ອໜຶ່ງ. ພາມາເບິ່ງບັນຍາກາດພາຍໃນຮ້ານເພິ່ນທຸກຄົນ, ຈະໃສ່ສີເຫຼືອງເຮືອງຊັບມາແບບນີ້ເລີຍ. ແຕ່ກ່ອນຖ້າເຮົາຈື່ບໍ່ຜິດໃດ໋ ເພິ່ນໜ້າຈະເປີດສູນສອນພາສາອັງກິດນີ້ແຫຼະ, ເພາະວ່າຫຼານສາວເຄີຍມາຮຽນ. ແຕ່ຕອນນີ້ເພິ່ນໜ້າຈະຍ້າຍການຮຽນການສອນໄປທີ່ສູນພາສາອັງກິດເພິ່ນເປັນທີ່ຮຽບຮ້ອຍແລ້ວ ແລະ ໃນຈຸດນີ້ເພິ່ນກໍໜ້າຈະເປີດເປັນຮ້ານອາຫານຖາວອນໄປເລີຍ. ເວົ້າໄປເວົ້າມາແປັບໜຶ່ງ ເມນູອາຫານເພິ່ນກໍຈະມາແລ້ວ. ມື້ນີ້ເຮົາຈະສັ່ງເປັນເຂົ້າປຸ້ນຫວຽດສອງຖ້ວຍ ເພາະວ່າມາແຄ່ສອງຄົນ. ມາບໍ່ຄົບທີມຊ້ຳ ເສຍດາຍແຮງ ເພາະວ່າເນື່ອງຈາກຢູ່ໄກຫ້ອງການເຮົາໂພດ, ໃຜກໍຂີ້ຄ້ານອອກແດດກໍເລີຍບໍ່ມາ, ແຕ່ພວກເຮົາກໍສູ້ຊົນ ກໍເລີຍມາຮອດມາເຖິງ. ເຂົ້າປຸ້ນເພິ່ນຖ້ວຍລະ 50,000 ກີບ ໄດ້ຫຼາຍໂພດໂພ ໝາກໂມໝາກແຕງ, ຂະໜາດເຮົາກິນຫຼາຍກໍຍັງຊິກິນບໍ່ເບິດແບບນີ້. ທີ່ສຳຄັນໄປກວ່ານັ້ນ ເພິ່ນໃສ່ຂາໝູເປັນຂາຕຸນໆແບບນີ້ມາເລີຍທຸກຄົນ, ເປື່ອຍກຳລັງດີ ລະມຸນລະໄມໃນປາກເລີຍພີ່ນ້ອງເອີຍ. ປົກກະຕິພວກເຮົາກໍມັກກິນເສັ້ນໆຢູ່ແລ້ວ, ມາເຈີເມນູເສັ້ນໆແບບນີ້ຖືກໃຈຄັກ. ມາແບບນີ້ແລ້ວຄິດຮອດສາວໆຫ້ອງການເດ້ເນາະ, ຖ້າມາພ້ອມກັນຫັ້ນບອກວ່າບັນເທີງກັນເລີຍ. ແຕ່ເສຍດາຍມື້ນີ້ມາແຕ່ສອງສາວໜຶ່ງ, ມາກັບນ້ອງສາວຄົນມື້ນີ້. ໃຜທີ່ໄດ້ມາລອງຊິມແລ້ວແດ່ ຄອມເມັນບອກກັນແດ່ເດີວ່າລົດຊາດແຕ່ລະຄົນເປັນແນວໃດ ແຊບບໍ່? ສຳລັບເອມນະ ບອກວ່າຖືກໃຈຈານຜັກເພິ່ນນີ້ນະ ປ້າ ໃຫ້ມາປະລ່ຳປະເຫຼືອແຮງອະດີທຸກຄົນ. ເຮົາເປັນຄົນມັກກິນຜັກຢູ່ແລ້ວ, ເຫັນຜັກແບບນີ້ ໂອ້ໂຫ ຊື່ນຫູຊື່ນຕາກັນເລີຍພີ່ນ້ອງ. ນອກຈາກເພິ່ນໃຫ້ຜັກຫຼາຍແລ້ວ ເພິ່ນຍັງມີຫຼາຍຊະນິດອີກໄດ໋ທຸກຄົນ, ເພິ່ນຊິໄດ້ກຳໄລຢູ່ບໍ່ແບບນີ້ນະ? ນອກຈາກເຂົ້າປຸ້ນຫວຽດນາມແລ້ວ ໃນຮ້ານເພິ່ນຍັງມີຫຼາຍເມນູຫຼາກຫຼາຍຊະນິດກັນເລີຍທີດຽວນະພີ່ນ້ອງ. ເຂົ້າຈົງເຂົ້າຈີ່ກໍມີໄດ໋ທຸກຄົນ, ມີຫຼາຍອັນຫຼາຍແນວເລືອກກິນຕາມໃຈທີ່ຕ້ອງການເລີຍນະຈ້າ. ຂາໝູເພິ່ນບອກວ່າເປັນເອັນເປັນເອັນ ຂາຕຸນເປື່ອຍໆມາແບບນີ້ເລີຍທຸກຄົນ, ກັດເຂົ້າໄປ ໂອ້ ລະມຸນລະໄມໃນປາກ. ເຮົາມາລອງຊິມເບິ່ງ ສົດນ້ຳເຂົ້າໄປ ໂອ້ໂຫ ລົດຊາດທີ່ຖືກຕ້ອງເລີຍທຸກຄົນ. ຄວາມຈິງແລ້ວນ້ຳຊຸບເພິ່ນປຸງມາດີແລ້ວ, ເຮົາບໍ່ຈຳເປັນຕ້ອງປຸງຫຍັງກໍໄດ້ເດ້, ສາມາດກິນໄດ້ເລີຍ. ແຕ່ຖ້າໃຜມັກກິນລົດຊາດທີ່ຈັດໆ ກໍປຸງຕາມໃຈທີ່ຕ້ອງການເລີຍຈ້າ, ເພາະວ່າເພິ່ນມີເຄື່ອງປຸງໃຫ້ຮຽບຮ້ອຍ. ນ້ອງສາວຄູນຂ້ອຍກິນເຂົ້າໄປ ເພິ່ນກໍຢືນຢັນວ່າແຊບ, ເພິ່ນໜ້າຈະເຄີຍມາຄັ້ງທີສອງແລ້ວປະມານນີ້. ສ່ວນເຮົາເອງແມ່ນຫາກໍເຄີຍມາກິນຮ້ານນີ້ເປັນເທື່ອທຳອິດ, ແຕ່ຮູ້ສຶກວ່າເພິ່ນມີຮ້ານເຝີຢູ່ເສັ້ນໂລງນຳ ຢູ່ແຖວລາວຈະເລີນ. ຖ້າຮ້ານນັ້ນເຮົາເຄີຍໄປກິນຫຼາຍເທື່ອແລ້ວ, ແຕ່ຮ້ານນັ້ນໜ້າຈະເປັນພວກເຝີພວກເຂົ້າປຽກຫຼາຍກວ່າ, ບໍ່ແນ່ໃຈວ່າຕອນນີ້ເພິ່ນຍັງເປີດຢູ່ຫຼືບໍ່. ໃຜຢາກລອງກິນລອງຊິມກໍມາຕາມເຮົາເດີ, ຮ້ານເພິ່ນຈະເປີດຕັ້ງແຕ່ 7 ໂມງເຊົ້າຫາ 4 ໂມງແລງ. ຮູ້ສຶກວ່າເປີດຕັ້ງແຕ່ວັນອັງຄານຫາວັນອາທິດ ແລະ ປິດທຸກໆວັນຈັນປະມານນີ້.